ແມ່ນຫຍັງອີກຄືອັນນີ້? ຢາກິນກາແຟ. ໂອ້ຍ ໂອ້ຍເນາະ ບອກກາແຟໃສ່ອີກແລ້ວ ນີ້ນະ ຕົວນີ້ນີ້ ກູຊິກິນເຂົ້ານີ້. ນີ້ນະ ຢາກິນກາແຟ. ນີ້ມາກິນກະເພາະກາແຟເດ້ນີ້ ນີ້ ກູຫິວເຂົ້ານີ້. ພະຍານາກ ຈົ່ງຂຶ້ນມາ ພະຍານາກ ຈົ່ງຂຶ້ນມາ ພະຍານາກ ຈົ່ງຂຶ້ນມາໃຫ້ໝົດ. ປາດ ເມຍກູນີ້ຄືງາມແທ້ເດ້ ງາມອີ່ຫຼີ. ຫຍັງ ເຮັດຫຍັງມາຄືມາຍ້ອງ? ກໍບໍ່ໄດ້ເຮັດຫຍັງ ແຕ່ວ່າເມຍງາມ ງາມອີ່ຫຼີນະ. ໂອ້ ນັ້ນທີ່ລັກ. ງາມ. ປາດ ເມຍກູມາເຊັກຊີແທ້ມື້ນີ້ນະ. ແມ່ນ. ເຮັດຫຍັງຜິດມາຄືຍ້ອງ? ບໍ່ໄດ້ເຮັດຫຍັງຜິດ ແຕ່ວ່າມື້ນີ້ງາມອີ່ຫຼີ ແຟນຂ້ອຍງາມອີ່ຫຼີ. ມື້ແລງຕ້ອງໄດ້ຈັດແລ້ວແຫຼະ. ແມ່ນ ມື້ແລງຕ້ອງໄດ້ຈັດແລ້ວແຫຼະ. ປາດ ງາມອີ່ ນຸ່ງກໍບັກໃຫຍ່ໆ. ອໍ ຂະໜາດຜົມເປີດຍັງເຊັກຊີ. ແມ່ນ. ບໍ່ເຂີນ ປົກກະຕິນະເຈົ້າບໍ່ເຄີຍຍ້ອງຂ້ອຍ ມື້ເຈົ້າຍ້ອງຂ້ອຍແປກໆອີ່ຫຼີ. ອ້າວ ເມຍງາມເນາະ ດຽວມື້ແລງຊິຈັດໃຫ້ເດ້. ມຶງງາມແຫຼະ ງາມແຫຼະ ງາມແຫຼະ ງາມແຫຼະ. ໂຄດ ໂຄດ. ນີ້ແຫຼະວິທີເອົາຕົວລອດ ແລະເອົາກຳໄລ. ຮ້ອງໄໝ? ຮ້ອງຫຍັງ? ຄັນຮ້ອງໄດ້ໃສ່ເປັນແຟນ. ມຶງເປັນຫຍັງບັກອັນນີ້? ເອົ້າ ເປັນຫຍັງ? ເອົ້າ ພັນຊະບໍ່? ຊິໄປຮູ້ນະມຶງ ຢູ່ບໍ່ຊື່ຮ້ອງບັກຫຍັງຕົກໃຈໝົດບັກອັນນີ້. ເອົ້າ ຄືວ່າຫົວໜ້າຊິຍອມຕົກລົງເປັນແຟນແລ້ວ. ອີສັງມາແຕ່ໃສ? ແນວວ່າຫົວໜ້າບອກໃຫ້ແບບ ຄັນຮ້ອງຊິເປັນແຟນຫວາ ບໍ່ແມ່ນບໍ່? ບໍ່ ບໍ່ໄດ້ເວົ້າຫຍັງນະ ກູຫາກະມານັ່ງ ກູເຫັນມຶງຮ້ອງ ກູເລີຍຟາດໃສ່ມຶງຊະ. ບໍ່? ໂອ້ ພັນອີກແລ້ວເນາະ ຄຶດຫຼາຍອັນນີ້. ມັນເປັນບ້າອີ່ຫຼີ. ເຮືອນໃດຄົວໃດທີ່ບໍ່ທັນມີນ້ຳຢາລ້າງຈານເນາະທຸກຄົນ ເຮົາຂໍແນະນຳນ້ຳຢາລ້າງຈານນາງແກ້ວເນາະ ເພາະມັນເປັນຫົວເຊື້ອຂອງນ້ຳຢາລ້າງຈານນະ. ບອກໄດ້ເລີຍວ່າທຳຄວາມສະອາດໝົດຈົດ ບໍ່ວ່າຈະເປັນຖ້ວຍ ບ່ວງ ໂຖ ໂອ ຊາມເນາະ. ນີ້ມັນເປັນຫົວເຊື້ອນ້ຳຢາລ້າງຈານ ແລະກະລາຄາບໍ່ແພງອີກໄດ໋ເນາະທຸກຄົນ. ແລະຜູ້ໃດທີ່ເປັນຂີ້ຫີດຂີ້ກາກເນາະ ຜິວຕາມຕົນຕາມໂຕກໍຢ່າ ແລະຄົນຕໍ່ໄປ ຈັນດາລາ. ໂອ້ ຈັນດາລາຄືມາໄດ້ເງິນເດືອນຫຼາຍເດ ເຮັດວຽກ 11 ມື້ໜຶ່ງຫວາລູກ ທີ່ເຫຼືອມຶງລັກໄປຫຼິ້ນຫວາ. ເອົ້າ ເຈົ້າກໍໄດ້ຈຳໂປ້ຢູ່ໄດ້ຫວາ. ເດ້ ເຂົາຂຽນໄວ້ນີ້ເດ້ 11 ມື້ ຄັກແນ່. ເຈົ້າບໍ່ໄດ້ຈຳໂປ້ອາຈານ. ນີ້ ເຈົ້າເຫັນບໍ່? ນີ້ໆໆ ລຸ່ມໆນີ້ 11 ມື້ນີ້ ຈັນດາລານີ້. ນີ້ ເອົາ ຂັບເບິ່ງດູ. ຊ່ອຍອ້າຍແດ່ລູກ ຊ່ອຍແດ່ດູລູກເອີຍ. ເອົາມາ ພັບລູກ ພັບ ຄ່າຊື່ຈັນດາລາ. ຈັນດາລາຫຼາຍໆເດ້ເດືອນນີ້. ນີ້ນະ ນີ້ນະ ນີ້ນະ. ຈຸນທີ່ອັນນີ້ ເດ້. ໂອ້ ສອງອີກ ອ່ານໜັງສືເປັນຊະບໍ່? ເຊົາໄວ້ຖ້າແລ້ວຫວາ ເຊົາ ເດືອນນີ້ລູກໄດ້ຫຼາຍຢູ່. ຈັນດາລາເນາະ ໄດ້ເງິນເດືອນ 3 ລ້ານ 5 ອິນຟູເນາະ. ດຽວເງິນເດືອນພື້ນຖານ ເຮັດວຽກ 11 ມື້ເນາະ ແປວ່າປ້ຳໂປ້ນີ້ 11 ມື້ເນາະ ເນາະ ມີລາຍຊື່ປ້ຳໂປ້ເນາະ ແລ້ວກໍອີ່ຫຍັງນີ້ 1 ລ້ານເນາະ 1 ລ້ານ ບວກເນາະ ບວກ 1 ລ້ານ ເຮັດຄລິບແຕກບໍ່ຈັກນີ້ ບວກ 3 ລ້ານອີກໃດ໋ ບວກ 4 ລ້ານ 5 ອີກໃດ໋. ໂອ້ ຫຼາຍເດ້ນີ້ເນາະ. ອັນໃດຕັດວະນີ້ ຕັດ 6 ລ້ານພຸ້ນຫວາ ມັນຄືບໍ່ໂຟກັສວະ. ຈັນດາລາຈະໄດ້ເງິນເດືອນເທົ່າໃດ? ໂອ້ ຖືກຕັດ 6 ລ້ານແທ້ໆ ຕົດໃສ່ລົດໃນເຂົາດົມເນາະ ຕອນໄປຕານປ່ຽວ ລັກໄປຫຼິ້ນອີກເນາະ ເທື່ອລະລ້ານ. ມີຫຍັງອີກເນາະ? ລູກບໍ່ປ້ຳໂປ້ ນອນຕື່ນສວຍ ລັກໄປຫຼິ້ນເນາະ ແລ້ວຖືກຕັດເງິນອີກ3 ລ້ານ ເປັນ9 ລ້ານ. ເງິນເດືອນ10 ລ້ານເນາະ. ເອົາ ແລະ ຈັນດາລາຈະໄດ້ເງິນເດືອນຢູ່ທີ່ 400,961 ກີບ. 400,961 ກີບເນາະ. ອັນນີ້ຄື ແກະອອກດູລູກ ແກະອອກ. ວ້າວ ໄດ້ຫຼາຍແທ້ ຊື້ຕູ້ເຢັນໄດ້ບໍ່? ບໍ່ໄດ້. ອ່ະ ເກັບໄປລູກ ເງິນເດືອນລູກສຸດຄວາມສາມາດແລ້ວ ເພາະລູກເຮັດເຕັມທີ່ແລ້ວໝໍ. ເດືອນກ່ອນ ເດືອນນີ້ໄດ້ຫຼາຍກວ່າເດືອນກ່ອນເດ້. ເດືອນກ່ອນໄດ້ເທົ່າໃດ? 50 ພັນກີບ. ເອົາ ບໍ່ເປັນຫຍັງ ອັນນີ້ພໍ່ຊິເອົາໄປໃຫ້ລູກໄປຊື້ຕູ້ເຢັນໃຫ້ພໍ່ເດີ. ດີໃຈບໍ່? ຕູ້ເຢັນໄດ້ບໍ່ 5 ລ້ານ? ແພງຂຶ້ນລະຕິ? ເອົາລຸ້ນນ້ອຍເອົາເນາະ ລຸ້ນພໍດີງາມເນາະ. ເອີ. ເອີ ໂອ້ ຈະແມ່ນຮູ້ຄວາມ. ເອົາໃຫ້ອີກຕັບໜຶ່ງມາ ໃຫ້ເປັນ 10 ລ້ານເດີລູກ ເອົາໄວ້ຊື້ຕູ້ເຢັນເດີ ແລ້ວກໍຊື້ເຄື່ອງເຮືອນ ເພາະວ່າຊິໄປຢາມພໍ່ຈັນຢູ່ ຖ້ວຍບ່ວງຈານອີ່ຫຍັງບໍ່ມີເລີຍ ກໍເລີຍວ່າ ອ່ະ ອັນນີ້ໄປຊື້ເຄື່ອງເຮືອນໃຫ້ພໍ່ເດີ ແລ້ວກໍຊື້ຕູ້ເຢັນເດີລູກເດີ ເຫັນບໍ່? ເອີ ມື້ອື່ນລະໄປເລີຍ ມື້ອື່ນພໍ່ຊິພາໄປຊື້ເລີຍ. ມື້ແລງລູກຫ້າມລັກໄປປາຕີ້ໄດ໋ລະ. ເອີ ບໍ່ແມ່ນວ່າໄດ້ເງິນລະລັກໄປປາຕີ້ບໍ່ໄດ້ໃດ໋ ລູກ ບາດນີ້ນະ. ເລັວ ເລັວ ເຮີ້ຍ ມືມັນໄມ່ເຖິງວ່ະ. ອ້າວ ນີ້ຕອນໃຫຍ່ໆເລີຍທຸກຄົນ. ພີ່ດີຄັບ ພີ່ດີຄັບຜົມ. ແລະສຸດທ້າຍ ປີລີ. ໂອເຄພີ່ນ້ອງ ເບິ່ງຄລິບນີ້ແລ້ວເປັນຈັ່ງໃດເນາະພີ່ນ້ອງເນາະ. ຢ່າລືມກົດໄລກົດແຊນ້ອງແດ່ເດີ ຝາກກົດໄລກົດແຊໃນເບິ່ງຣີແອັກຊັນຂອງເນັດໄອດອນຂອງປະເທດລາວກໍມີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບມາພຽງເທົ່ານີ້ແລ້ວພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ ຜູ້ໃດຢາກໃຫ້ຄລິບໃດກໍບອກໄດ້ເດີພີ່ນ້ອງເດີ. ສຳລັບມື້ນີ້ຂໍລາໄປກ່ອນໃນຊົງຜົມເທ່ໆ ເຢັດເຄ ຍັງບໍ່ໄດ້ຕັດ. ໂອເຄພີ່ນ້ອງ ບາຍບາຍ ມື້ໜ້າເຈີກັນໃໝ່ເດີພີ່ນ້ອງເດີ. ໂອເຄພີ່ນ້ອງ ບາຍບາຍ. ຂໍແອກກ່ອນ ຂໍແອກກ່ອນຈັກໜ່ອຍ ຂໍແອກກ່ອນ. ໂອເຄ ໄປແລ້ວ ບາຍບາຍ. ໂອເຄຄັບຜົມ ໄປແລ້ວນະຈ໊ະ ໂຄດເທ່ເລີຍ ໂຄດຫຼໍ່ເລີຍ ໄປລະ.